ມື້ນີ້ກະມາຖ່າຍວິດີໂອເນາະ ມື້ເກັບເຂົ້າ ເກັບເຂົ້າ ເຂົ້າກ່ອງ ເຂົ້າລານ. ເຂົ້ານີ້ກະຫາກ່ຽວໄດ້ມື້ໜຶ່ງສອງມື້ ສອງສາມມື້ແລ້ວລະ ເນື່ອງຈາກຝົນຕົກ ກະເລີຍບໍ່ໄດ້ເກັບ ມັນຍັງບໍ່ທັນແຫ້ງ. ມື້ນີ້ພໍມີແດດແດ່ ມີແສງແດດແສງອັນນັ້ນອອກມາກະໄຄແດ່ລະ ກະເລີຍອອກມາຕາກເຂົ້າ ຈັກໜ້ອຍຕອນແລງກະຊິເກັບລະ ເກັບເຂົ້າ ເຂົ້າລານ ເຂົ້າກ່ອງ. ໂອ້ ກ່ຽວນີ້ລະ ເຮັດໃສ່ອັນສວນຢາງພາລານີ້ລະ ນຳໃສ່ສວນຢາງພາລາ ຢາງພາລາກະ ໂອ້ ໃຫຍ່ແລ້ວເດ້ ເດ້ ໃຫຍ່ແລ້ວ ສູງແລ້ວ. ຢາງນີ້ປູກຕັ້ງແຕ່ເດືອນ 6 ໃຫຍ່ໄວຢູ່ໄດ໋ ຖ້ວມຫົວລະ ບາງອັນຖ້ວມລະໄດ໋ຫົວ ບາງອັນກະພຽງເອິກ. ອັນນີ້ຍັງບໍ່ສູງປານໃດ ອັນນີ້ ບາງຕົ້ນກະຍັງບໍ່ສູງ ບາງຕົ້ນກະສູງແລ້ວ ຖ້ວມຫົວແລ້ວ. ນັ້ນລະ ເຮັດໄຮ່ເຮັດດອນໃສ່ພູເຂົາ ຍ່າງໆ ຂຶ້ນໆ ລົງໆ ຊີ້ລະ. ຍ່າງລົງຮ່ອງພຸ້ນລະ. ເດ້ ຕົງນັ້ນກະສູງໆ. ຍ່າງພິກເຂົ້າ ຕາກເຂົ້າ ກະເບິ່ງເບ້ຍຢາງພາລາໄປພ້ອມ. ເຂົ້າກະບໍ່ງາມປານໃດປີນີ້. ທຳມະດາ. ນີ້ຍອດງາມໆ ຍອດນີ້ກຳລັງປົ່ງ ປົ່ງຍອດ. ຕອນນີ້ສູງແລ້ວເດ້ ຕອນນີ້ກະໄດ້ ຖ້ວມຫົວແລ້ວເດ້ນີ້. ເຂົ້າກະບໍ່ໄດ້ກ່ຽວພອນໃຫຍ່ເນາະ ກ່ຽວກຳເອົາ ເພາະວ່ານອກ ອັນ ຝົນມັນຕົກເດ້ ຝົນມັນຕົກຫຼາຍ ກະເລີຍກ່ຽວກຳເອົາ. ນີ້ ຈັກໜ້ອຍເກັບເຂົ້າເກັບຫຍັງອອກໝົດ ແລ້ວກະຊິສີດຢາ ສີດຢາຂ້າຫຍ້າໃຫ້ມັນຕາຍ ໃຫ້ມັນເນົ່າລົງ ໃສ່ເປັນປຸຍ ໃສ່ເບ້ຍຢາງພາລານີ້ເນາະ ໃຫ້ມັນໂຮບລົງຫະ. ກະບໍ່ມີຫຍັງຫຼາຍ ມື້ນີ້ກະມາຖ່າຍວິດີໂອໃຫ້ເບິ່ງ ໃຫ້ພີ່ນ້ອງເບິ່ງ.